ສະບາຍດີທຸກໆຄົນເນາະ, ມື້ນີ້ຊິມາແນະນຳວິທີການກວດເບິ່ງເບີທີ່ລົງທະບຽນແລ້ວ. ບາງທີບາງຄົນອາດຈະໄປລົງທະບຽນຢູ່ທີ່ສູນລາວໂທລະຄົມເນາະ. ອັນນີ້ແມ່ນວິທີການກວດການຂຶ້ນທະບຽນຂອງເບີຫຼັກ 7 ແລະ ຫຼັກ 5 ເທົ່ານັ້ນເດີ. ຢ້ຳວ່າສອງເຄືອຂ່າຍນີ້ເທົ່ານັ້ນ, ຫຼັກ 7 ແລະ ຫຼັກ 5 ເນາະ, ລາວໂທລະຄົມ ແລະ ທີພລັສເທົ່ານັ້ນ. ບາງຄົນກໍສົງໄສວ່າ ຂ້ອຍໄປຂຶ້ນຢູ່ສູນແລ້ວ, ຂ້ອຍໄປລົງທະບຽນຢູ່ສູນແລ້ວ, ແຕ່ເວລາມາກວດເບິ່ງເບີໂທ, ເວລາມາກວດເບິ່ງເບີໂທ, ດຽວເຮົາກວດເນາະ, ມາກວດເບິ່ງເບີໂທເປັນຫຍັງເບີໂທຄືຍັງຂຶ້ນວ່າເບີຂອງທ່ານບໍ່ໄດ້ລົງທະບຽນ? ເປັນຫຍັງຄືຂຶ້ນແບບນັ້ນເນາະ? ແລ້ວເຮົາຈະຮູ້ໄດ້ແນວໃດວ່າ ທີ່ຈິງແລ້ວເບີເຮົານັ້ນໄດ້ລົງທະບຽນແລ້ວຫຼືຍັງເນາະ? ບາງຄົນອາດຈະເຮັດຢູ່ເຮືອນ, ແຕ່ບາງຄົນອາດຈະໄປເຮັດຢູ່ທີ່ສູນບໍລິການຂອງລາວໂທລະຄົມເອງເນາະ. ແຕ່ວ່າກັບມາຮອດເຮືອນແລ້ວ ກວດສອບເບິ່ງໄດ້ສອງສາມມື້ແລ້ວ, ມື້ທຳອິດກວດສອບເບິ່ງບໍ່ທັນຂຶ້ນທະບຽນ, ສອງສາມມື້ແລ້ວຍັງບໍ່ທັນຂຶ້ນທະບຽນ ຫຼືເປັນອາທິດແລ້ວ ມັນຍັງຂຽນວ່າເບີຂອງທ່ານຍັງບໍ່ໄດ້ຂຶ້ນທະບຽນ. ສາເຫດມັນເປັນເພາະອັນໃດເນາະ? ດຽວມື້ນີ້ເຮົາຈະມາກວດກັນເລີຍວ່າ ເບີທີ່ຂຶ້ນທະບຽນແລ້ວມັນເປັນແບບໃດ? ງ່າຍໆເນາະ. ຕໍ່ໃຫ້ມັນຈະຂຽນວ່າເບີຂອງທ່ານບໍ່ຂຶ້ນທະບຽນກໍຕາມ, ໃຫ້ເຮົາພິມຄຳວ່າ OneGrab ຕົວນີ້ເລີຍເນາະ, OneGrab ຕົວທຳອິດນີ້ເລີຍ. ຕົວນີ້ໄດ້ເລີຍ. ຫຼັງຈາກເຮົາໄດ້ຕົວນີ້ແລ້ວ ໃຫ້ເຮົາຄລິກໄປໜຶ່ງບາດ ແລ້ວເຈີລາວໂທລະຄົມແບບນີ້ເນາະ, ໃຫ້ຄລິກຄຳວ່າລາວໂທລະຄົມແບບນີ້ເລີຍ, ໂລໂກ້ຂອງລາວໂທລະຄົມແບບນີ້. ໃນຂັ້ນຕອນນີ້ກໍຄືເບີທີ່ລົງທະບຽນແລ້ວສາມາດຮັບ OTP ໄດ້ ແລະ ເບີທີ່ບໍ່ລົງທະບຽນບໍ່ສາມາດຮັບ OTP ຫຼືເວົ້າງ່າຍໆກໍຄືເບີທີ່ລົງທະບຽນແລ້ວສາມາດເຂົ້າໄປໃນແອັບນີ້ໄດ້, ແຕ່ເບີທີ່ບໍ່ລົງທະບຽນແມ່ນບໍ່ສາມາດເຂົ້າແອັບນີ້ໄດ້. ຕົວຢ່າງທີ່ເບີທີ່ບໍ່ທັນລົງທະບຽນເນາະ. ໂອເຄ ມາ ເຮົາຈະໃຊ້ເບີທີ່ບໍ່ທັນລົງທະບຽນ. ເບີນີ້ແມ່ນເບີທີ່ຍັງບໍ່ທັນລົງທະບຽນເນາະ. ໂອເຄ ເບີທີ່ບໍ່ລົງທະບຽນເຮົາຈະເປັນແບບໃດ? ໜ້າຕາເປັນແບບໃດ? ກໍວ່າຍິນດີຕ້ອນຮັບ ກະລຸນາປ້ອນ OTP ປ້ອນ OTP. ບັດນີ້ເຮົາກໍຖ້າລະຫັດ OTP. ລະຫັດ OTP ແມ່ນບໍ່ເຂົ້າໃນກໍລະນີທີ່ເບີທີ່ບໍ່ລົງທະບຽນ. ອັນນີ້ເປັນເບີທີ່ຫາກະເອົາມາໃໝ່ໆ ຫາຊື້ມາໃໝ່ໆ ເບີນີ້ເນາະ, ໄດ້ມາໃໝ່ໆເລີຍ ທີ່ບໍ່ທັນລົງທະບຽນ. ມັນຈະຂຶ້ນແບບນີ້ ຕໍ່ໃຫ້ເຮົາຖ້າ OTP ຢູ່ ມັນກໍບໍ່ເຂົ້າ. ແລ້ວເຮົາມາເບິ່ງໂຕທີສອງ ໂຕທີ່ລົງທະບຽນແລ້ວ. ອັນນີ້ໄດ້ໄປລົງເນາະ, ອັນນີ້ເປັນໂຕຂ້ອຍເອງທີ່ໄປລົງຢູ່ທີ່ສູນບໍລິການຂອງລາວໂທລະຄົມ. ຕົວຢ່າງເນາະ ເບີນີ້ແມ່ນຂ້ອຍເອງ ໂຕຂ້ອຍເອງເນາະ ທີ່ໄປລົງທະບຽນຢູ່ທີ່ສູນບໍລິການຂອງລາວໂທລະຄົມດ້ວຍຕົນເອງເລີຍ. ດຽວເຮົາມາກວດສອບວ່າເບີທີ່ເຮົາລົງທະບຽນແລ້ວມັນເປັນແບບໃດ ຫຼືມັນຈະຂຶ້ນແບບໃດເນາະ. ຕົວຢ່າງວ່າ 10 ວິທີກວດເບິ່ງເບີທີ່ລົງທະບຽນແລ້ວເນາະ ໃຫ້ເຮັດແບບນີ້ 1021 ແລ້ວຄລິກຊິມສອງ ເຂົ້າໃສ່ລາວໂທລະຄົມ ແລ້ວມັນຈະຂຶ້ນມາວ່າ ຍັງບໍ່ຂຶ້ນທະບຽນ. ເຂົາວ່າໝາຍເລກໂຕນີ້ແມ່ນຍັງບໍ່ໄດ້ຂຶ້ນທະບຽນ ທັງທີ່ຄວາມຈິງແລ້ວເນາະ ຂ້ອຍໄດ້ໄປຂຶ້ນທະບຽນຢູ່ທີ່ສູນບໍລິການຂອງລາວໂທລະຄົມແລ້ວ ແຕ່ມັນຍັງຂຽນວ່າເບີຂອງທ່ານ ຫຼືວ່າເບີນີ້ຍັງບໍ່ໄດ້ຂຶ້ນທະບຽນ. ແຕ່ວ່າບໍ່ຕ້ອງຕົກໃຈໄປເນາະ, ບໍ່ຂຶ້ນທະບຽນໃນກໍລະນີທີ່ເຮົາສາມາດເຂົ້າແອັບ Grab ໄດ້ ແມ່ນເບີນັ້ນສາມາດໃຊ້ໄດ້ປົກກະຕິ ແລະ ມັນຂຶ້ນທະບຽນແລ້ວ. ຖ້າເບີໃດທີ່ເຂົ້າບໍ່ໄດ້ ທີ່ເຂົ້າໃນແອັບບໍ່ໄດ້ເນາະ ທີ່ຮັບ OTP ບໍ່ໄດ້ ສະແດງວ່າເບີນັ້ນແມ່ນບໍ່ໄດ້ຂຶ້ນທະບຽນຂອງແທ້. ເຮົາມາເຮັດນຳກັນເນາະ. ນີ້ເຮົາມາເບິ່ງເນາະ ຕົວຢ່າງເບີທີ່ເມື່ອກີ້ຂຶ້ນໄປວ່າ ເບີນີ້ຍັງບໍ່ໄດ້ຂຶ້ນທະບຽນ ແລ້ວຕົວຈິງມັນໄດ້ຂຶ້ນທະບຽນແລ້ວຫຼືຍັງ? ຖ້າເຮົາສາມາດກອກເບີໂທເຂົ້າໄປແລ້ວຮັບ OTP ໄດ້ ສະແດງວ່າເບີນີ້ໄດ້ຂຶ້ນທະບຽນເປັນທີ່ຮຽບຮ້ອຍແລ້ວ. ດຽວເຮົາມາໃສ່ເບີນຳກັນເລີຍເນາະ. ຖ້າສາມາດເຂົ້າໄປໃນແອັບນີ້ໄດ້ ສະແດງວ່າເບີນີ້ໄດ້ລົງທະບຽນຮຽບຮ້ອຍແລ້ວເນາະ. ຂໍຮ້ອງຂໍ OTP. ຕ້ອງບອກທຸກຄົນວ່ານີ້ເນາະ ໜ່ວຍນີ້ກັບເບີໂທບໍ່ໄດ້ຢູ່ນຳກັນເນາະ. ໂອເຄເນາະ ຮຽບຮ້ອຍ ເຂົ້າຮຽບຮ້ອຍ 401534 401534 ແບບນີ້ ແລ້ວເຂົ້າສູ່ລະບົບ. ຄັນເຂົ້າສູ່ລະບົບ ຫຼືວ່າເຂົ້າຮອດໜ້ານີ້ແລ້ວ ເຂົ້າຮອດໜ້ານີ້ໄດ້ແລ້ວ ຖືວ່າເບີນີ້ສາມາດລົງທະບຽນ ຫຼືວ່າເບີນີ້ໄດ້ຮັບການລົງທະບຽນເປັນທີ່ຮຽບຮ້ອຍແລ້ວ. ເຖິງແມ່ນວ່າມັນຈະຂຶ້ນວ່າເບີຂອງທ່ານ ຫຼືວ່າເບີນີ້ຍັງບໍ່ໄດ້ຂຶ້ນທະບຽນກໍຕາມ, ແຕ່ເຮົາມາເຊັກຢູ່ໃນ OneGrab ແບບນີ້ເນາະ. ຢ້ຳວ່າເຊັກໃນ OneGrab ແບບນີ້ມີລາວໂທລະຄົມ ແລະ ຫຼັກ 7 ເທົ່ານັ້ນ ຫຼື T-Pass ເນາະ. ລາວໂທລະຄົມເປັນຫຼັກ 5 ແລ້ວກະ T-Pass ເປັນຫຼັກ 7 ເນາະ. ມີແຕ່ສອງອັນເຄືອຂ່າຍນີ້ເທົ່ານັ້ນທີ່ຈະເຊັກຢູ່ໃນ OneApp ເນາະ OneGrab ຕົວນີ້. ຖ້າສາມາດເຂົ້າມາໄດ້ເຖິງໜ້ານີ້ເນາະ ສະແດງວ່າເບີນີ້ໄດ້ລົງທະບຽນເປັນທີ່ຮຽບຮ້ອຍແລ້ວ. ເຮົາຈະບໍ່ສົນໃຈມັນເນາະ ທີ່ມັນວ່າເບີນີ້ຍັງບໍ່ໄດ້ຂຶ້ນທະບຽນ, ແຕ່ວ່າເບີນີ້ໄດ້ທຳການຂຶ້ນທະບຽນເປັນທີ່ຮຽບຮ້ອຍແລ້ວເນາະ. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະ. ຂອບໃຈທຸກໆຄົນທີ່ຕິດຕາມຮັບຊົມ. ແລ້ວຜູ້ໃດທີ່ຢາກຮູ້ວິທີການກວດເບິ່ງເບີທີ່ລົງທະບຽນແລ້ວເນາະ ໃຫ້ເຮັດແບບນີ້ເນາະ, ກົດດາວ 1021 ສີ່ຫຼ່ຽມ ໂທອອກນະ ດາວ. ເອົາ ເຮັດແບບດຽວເນາະ ແບບນີ້ເນາະ ດາວ ດາວແບບນີ້ ມັນມີດາວຢູ່ຫັ້ນເນາະ ດາວ. ດຽວແອດເຮັດໃຫ້ເບິ່ງເລີຍ. ອ້າວ ວິທີເບິ່ງເບີທີ່ລົງທະບຽນແລ້ວ ດາວ 1021 ສີ່ຫຼ່ຽມ ແລ້ວໂທອອກໄດ້ເລີຍ. ໂທອອກແບບນີ້ ກະຖືວ່າຈະຮູ້ລະເບີທີ່ລົງທະບຽນແລ້ວຫຼືຍັງ. ແຕ່ຖ້າວ່າກໍລະນີທີ່ມັນຂຶ້ນວ່າບໍ່ທັນລົງທະບຽນ ໃນກໍລະນີທີ່ເປັນເບີຫຼັກ 5 ຫຼືຫຼັກ 7 ເຮົາສາມາດເຂົ້າໄປເຊັກຢູ່ໃນ OneGrab ອີກຄັ້ງໜຶ່ງ. ສຳລັບການແນະນຳວິທີການກວດເບິ່ງເບີທີ່ລົງທະບຽນແລ້ວຫຼືຍັງເນາະ ສຳລັບຫຼັກ 7 ແລະຫຼັກ 9 ກະໝົດພຽງເທົ່ານີ້. ກໍຂອບໃຈທຸກໆຄົນທີ່ຕິດຕາມຮັບຊົມເນາະ. ຂໍກຳລັງໃຈຈາກທຸກຄົນເນາະ, ຂໍເປັນໜຶ່ງໄລ້ເນາະ, ໜຶ່ງໄລ້ ແລ້ວກະໜຶ່ງໄລ້ກໍຈະດີໃຈຫຼາຍແລ້ວເນາະ. ຂອບໃຈທຸກຄົນທີ່ຕິດຕາມຮັບຊົມ ແລ້ວເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ຕ້ອງຂໍກ່າວຄຳວ່າ ສະບາຍດີ.